ຄ່ອຍເດີ. ໄດ້ລະຕິບໍ? ກີລົງ ຕອນເຮົາມາທຳອິດຍັງອ່ອນເນາະ. ຍັງໄດ້ແຂງແລ້ວພີ່ນ້ອງເອີຍເນາະ. ໄອ້ເຟືອງ ສະແດງວ່າຕອນເຮົາມານີ້ມາເມີເນາະ ຈະຄັດເມີເນາະ ຍັງອ່ອນ ເຮົາຍັງເບັດນຸ່ງຄາໄດ້ ອັນນີ້ແຂງໝົດແລ້ວບໍ່? ຂໍໃຫ້ເບິ່ງແຍງເດີ ບໍ່ຄິດບໍ່ຫຍັງລະ ຮອດໂມງຮອດຍາມເຮົາລະເນາະ. ລູກຫຼານກໍເຕັມທີ່ແລ້ວມື້ນີ້ ເພິ່ນເຈັບແອວເລີຍຍົກຈັກລົງມານະແມ່. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຕໍ່ຈາກຄລິບ EP ທີ່ແລ້ວພີ່ນ້ອງເອີຍ ກໍແມ່ນຈະໄດ້ກຽມອອກໄປຊື້ສາຍໄຟ ຊື້ກາເຟ ເລື່ອງອາຫານການກິນເນາະ ກຽມມາຄົວຢູ່ຄົວກິນໃຫ້ພີ່ນ້ອງທາງບ້ານ ຖືວ່າທາງນອກເພິ່ນຈະມາດູແລມາເບິ່ງແຍງນຳມື້ຄ່ຳມື້ຄືນ ມາອົບອຸ່ນພໍ່ເຖົ້າຈັນພີ່ນ້ອງເອີຍເນາະ. ຖືວ່າຮອດມື້ຮອດຍາມເພິ່ນແລ້ວພີ່ນ້ອງເອີຍເນາະ. ຄືວ່າແຫຼະພີ່ນ້ອງເອີຍ ອັນນີ້ແຫຼະ ບໍ່ມີສິ່ງໃດທີ່ຈະເປັນອະນິດຈັງ ທີ່ວ່າເກີດມາບົນໂລກນີ້ ແມ່ນແຕ່ບ່າວບຸນນຳ ຜູ້ທີ່ເວົ້າແວັບໆຢູ່ນະຕອນນີ້ ກໍຮອດມື້ກໍຊິເປັນແບບນີ້ແຫຼະພີ່ນ້ອງເອີຍເນາະ. ຖືວ່າບໍ່ມີທຸກຢ່າງ ບໍ່ມີຫຍັງທີ່ຈະເປັນຂອງຕົວເອງພີ່ນ້ອງເອີຍ ເມື່ອເຖິງເວລາແລ້ວ ເຖິງກາລະເທສະຂອງມັນເນາະພີ່ນ້ອງເອີຍເນາະ. ສະນັ້ນແຫຼະ ໄປ ກຽມເດີນທາງແລ້ວກໍຊິໄປອົບຮົມ ຕອນນີ້ໃຫ້ທາງບ່າວເຟືອງເພິ່ນຢູ່ເຮືອນຖ້າເດີ ອ້າຍເດີ ອ້າຍອົບຮົມເຂົາເຈົ້າຢູ່ນີ້ ບໍ່ໃຫ້ຢ້ານເດີ ເບິ່ງ ບໍ່ເປັນຫຍັງ ເດີ ອັນອອກໄປຊື້ເຄື່ອງກ່ອນ ບໍ່ຢ້ານເດີ ເດີ ເປັນຫຍັງເດີ ບໍ່ໃຫ້ຢ້ານເດີ ຢູ່ນຳລູກເດີ ບໍ່ຢ້ານເດີ ແມ່ນຄືກັນເດີ ບາດນັ້ນມື້ອື່ນເຂົາ ມື້ອື່ນມື້ຮືເຂົາເອົາໄປຟູດ ໄປຈີ່ພຸ້ນເດີ ຈີ່ໝົດເດີ ບໍ່ຢ້ານ ເຮົາຢູ່ ບໍ່ເປັນຫຍັງ ນີ້ ອີເຟືອງຢູ່ນີ້ຖ້າເດີ ລູກຈະອອກໄປຊື້ເດີ ຝາກໆ ໂດຍໆ ພີ່ນ້ອງເນາະ ພຸ້ນນະ ພໍ່ເຖົ້າຈັນເອີຍເດີ ລູກໄດ້ຊິໄປອອກຊື້ຂອງຊື້ເຄື່ອງກ່ອນ ພໍດີເຮົາກະເຍືອດໃຫ້ແຂງເນາະ ເພາະວ່າຍັງອຸ່ນໆ ພີ່ນ້ອງເອີຍ ແຕ່ກະເພິ່ນກະຈາກເຮົາໄປແລ້ວພີ່ນ້ອງເອີຍ ມີແຕ່ຮ່າງ ສ່ວນຮ່າງກາຍນັ້ນກະຈັ່ງຊີ້ແຫຼະ ຍັງອຸ່ນໆຢູ່ພີ່ນ້ອງເອີຍ ພວກເຮົາກະໄດ້ເຍືອດໃຫ້ຊື່ໆເນາະ. ໂອ້ ເພິ່ນກະ ໂອ້ ພີ່ນ້ອງ ຄົນທີ່ວ່າໝົດບຸນມື້ວັນສິນນີ້ ເຂົາເຈົ້າວ່າຄົນມີບຸນເດ້ ຄົນມີບຸນເດ້ພີ່ນ້ອງເອີຍເນາະ. ໄປ ຈັ່ງຊັ້ນແຫຼະພີ່ນ້ອງ ພົບກັນຕອນຕໍ່ໄປເນາະ. ໂອເຄ ໄດ້ແລ້ວບໍ່? ພີ່ນ້ອງ ເຮົາອອກມາຊື້ເຄື່ອງແລ້ວ ຕອນນີ້ທາງບ້ານເພິ່ນກໍໜ້າຈະປະກາດໂທລະໂຄ່ງແລ້ວພີ່ນ້ອງເນາະ. ໄດ້ມາແລ້ວບໍ່? ຕອນນີ້ແນ່ພີ່ນ້ອງເອີຍເນາະ ຄອບຄົວຫາບຸນນຳເນາະ ຂໍແຈ້ງຂ່າວສາວສະຫຼົດໃຈມາຍັງພໍ່ແມ່ພີ່ນ້ອງ ໃຫ້ນາຍບ້ານເຮົາໄດ້ຮັບຮູ້ນຳກັນເນາະ ຄືວ່າພໍ່ເຖົ້າຈັນ ເປັນເຖົ້າຊົງເລື່ອງເນາະ ເພິ່ນໄດ້ມໍລະນະກຳໃນຕອນແລງຂອງມື້ນີ້ເວລາ 16 ໂມງເນາະ ດ້ວຍອຳນາດຂອງຜູ້ກ່ຽວເອງ. ດັ່ງນັ້ນ ຈຶ່ງຂໍແຈ້ງໃຫ້ພໍ່ແມ່ປະຊາຊົນ ໃຫ້ນາຍບ້ານເຮົາໄດ້ຮັບຮູ້ນຳກັນ ທີ່ວ່າໄດ້ໄປຊ່ວຍເບິ່ງຊ່ວຍແຍງ ຊ່ວຍເຫຼືອວຽກງານເຂົາເຈົ້າເນາະ ເພາະວ່າເພິ່ນກໍເປັນສຳມະໂນຄົວຢູ່ບ້ານເຮົາ ມີຫຍັງກໍເຮົາໄປຊ່ວຍເບິ່ງຊ່ວຍແຍງເນາະ ແນ່ພີ່ນ້ອງເອີຍ ຊ່ວຍເຫຼືອວຽກງານຄອບຄົວເຂົາເຈົ້າເນາະ. ຄືວ່າຂໍແຈ້ງໃຫ້ເຈົ້າໜ້າທີ່ເຮົາເນາະ ຖ້າຫາກວ່າຜູ້ໃດໄດ້ຍິນແລ້ວ ແມ່ນຄືວ່າມື້ອື່ນນີ້ ມື້ອື່ນມື້ຮືເນາະ ຄືວ່າມື້ອື່ນເພິ່ນຈະບໍ່ໄດ້ເຮັດສັນຍາເທື່ອ ຄືວ່າຈະເປັນໃຫ້ໂຕຄັນເປັນກະຈານເນາະ. ດັ່ງນັ້ນ ຈຶ່ງຂໍແຈ້ງໃຫ້ພໍ່ແມ່ປະຊາຊົນ ຫຼືວ່າເຈົ້າໜ້າທີ່ເຮົາເນາະ ເຮົາໄປຊ່ວຍເຫຼືອເຂົາເຈົ້າ ເຮົາໄປເບິ່ງໄປແຍງໄປເຝົ້າເນາະ. ຄືວ່າແນວໃດກໍໃຫ້ໄປເບິ່ງຄອບຄົວເຂົາເຈົ້າ ທີ່ວ່າໃຫ້ໄປຊ່ວຍເຫຼືອແຕ່ງຢູ່ແຕ່ງກິນ ຄືໃຫ້ເຈີກັນຄືກັນເນາະ ໃຫ້ເບິ່ງໃຫ້ເຂົາ ຄືວ່າແນວໃດເພິ່ນກໍຍັງຕາບໍ່ມີໃຫ້ເຂົາໃຫ້ເບິ່ງເນາະ ຄືມື້ຄ່ຳນີ້ ຄືວ່າຢາກໃຫ້ເຮົາເຈີເນາະ ຖ້າຫາກວ່າຜູ້ໃດບໍ່ຕິດຂັດ ບໍ່ຂັດສົນຫຍັງ ກໍຢາກໃຫ້ໄປເບິ່ງໄປເຝົ້ານຳເຂົາເຈົ້າເນາະ ເພາະວ່າມື້ສອງຄ່ຳຍັງຈະໄດ້ສົ່ງສະການເນາະ ເພາະວ່າມື້ອື່ນນີ້ສົ່ງສະການບໍ່ໄດ້ ເພາະວ່າບາງວັນທີ່ເຂົາເຈົ້າໃຫ້ເຮັດໃຫ້ປະຊາຊົນ ຫຼືວ່າເຮົາເຈີໃນຫ້ອງເນາະ ເອື້ອຍນ້ອງຂອງເຮົາເນາະ ຖ້າຫາກວ່າຜູ້ໃດກໍຍິນໄດ້ຮັບຮູ້ແລ້ວ ແມ່ນພາກັນໄປເບິ່ງ ຊື້ເຄື່ອງ ໄປຊ່ວຍເຫຼືອຄອບຄົວເຂົາເຈົ້າເນາະ ເອົາ ເຊີນເຊີນທີ່ນີ້ເນາະ ຄືຄອບຄົວຂອງເຮົາບຸນນຳເນາະ ເພາະວ່າເພິ່ນຫັ້ນເປັນຜູ້ຮັບຜິດຊອບ ເປັນຜູ້ເບິ່ງຜູ້ແຍງ ເພິ່ນໃຫ້ຕ້ອງລວງເນາະ ເພິ່ນໄດ້ຂໍແຈ້ງຂ່າວສາວສະຫຼົດໃຈມາຍັງພໍ່ແມ່ພີ່ນ້ອງໃຫ້ນາຍບ້ານເຮົາ ເພາະວ່າເຮົາຈັນເນາະ ເຮົາຈັນ ເພື່ອເປັນເຮົາ ເຮົາເກີເນາະ ປະຈຳເປັນເຮົາເຮືອນບໍ່ເຮືອນແກ່ມໍລະນະກຳເນາະ ໃນຊ່ວງແລງຂອງມື້ນີ້ ເວລາ 16 ໂມງຄືນເນາະ ຄືວ່າ ໂອ້ຍ ພີ່ນ້ອງເອີຍ ດີໃຈເນາະ ທາງບ້ານມັນກະແຈ້ງຂ່າວເສົ້າສະຫຼົດໃຈເນາະ ມາຍັງພີ່ນ້ອງທາງບ້ານໂພນທອງເຮົາ ວ່າຄອບຄົວຂອງບ່າວບຸນນຳ ພີ່ນ້ອງເອີຍເນາະ ມີການເສຍຊີວິດແນ່ ພີ່ນ້ອງເອີຍເນາະ. ນ້ອງຈ່າຍເງິນແລ້ວບໍ່? ເຮັດບິນໄວ້ເດີ ວ່າເຮົາສະຫຼຸບລວມເຮົາຈະຖືກເທົ່າໃດ ພີ່ນ້ອງເອີຍ. ອັນນີ້ເປັນຄັ້ງທີໜຶ່ງທີ່ພວກເຮົາໄດ້ອອກຕະຫຼາດເນາະ ນີ້ 600,000 ປາຍ. ບາດນີ້ຈະໄດ້ໄປຊື້ໃສ່ ໂອ້ ເນາະ ການແຈ້ງຂ່າວຂອງຂ້າພະເຈົ້າມາ ໄປເອົາພຸ້ນກໍໄດ້ ຂໍກ່າວຄຳວ່າສະບາຍດີ ໄປທາງນີ້ແລ້ວຮັບເອົາເຮົາ ພີ່ນ້ອງເອີຍເນາະ ນີ້ເຫັນບໍ່ ພີ່ນ້ອງເອີຍ ເປັນຄອບຄົວເດ້ພີ່ນ້ອງເນາະ ເຂົາເຈົ້າກໍແຈ້ງວ່າເປັນຄອບຄົວຂອງທ່ານບຸນນຳ ໄດ້ມີຄົນມໍລະນະກຳເສຍຊີວິດນີ້ ຈັ່ງຊີ້ລະພີ່ນ້ອງ ຄອບຄົວໃຫຍ່ເນາະ ເສຍໄປໜຶ່ງຄົນແລ້ວພີ່ນ້ອງເອີຍເນາະ. ແຕ່ວ່າການເສຍຄັ້ງນີ້ກໍມີຮູບຮ່າງໜ້າຕາ ມີການຈັດຕັ້ງ ມີຮີດມີຄອງພີ່ນ້ອງເອີຍເນາະ. ກໍຖືວ່າດີໃຈພີ່ນ້ອງເອີຍ ທີ່ວ່າໄດ້ດຶງເຂົາເຈົ້າອອກມາຈຸດນີ້ເນາະ. ຈາກທີ່ວ່າຕາຍແລ້ວກໍຖິ້ມຢູ່ປ່າ ຕາຍແລ້ວກໍບໍ່ມີໃຜຮູ້ ມາມື້ນີ້ກໍມີທາງຊາວບ້ານ ມີອຳນາດການຈັດຕັ້ງບ້ານ ມີຄະນະພັກຄະນະບັນຊາທຸກໆທ່ານ ເພິ່ນກໍເປັນຫ່ວງເປັນໃຍ ເພິ່ນກໍຈະລົງມາເນາະ. ເອົາ ຈັ່ງຊັ້ນພີ່ນ້ອງ ຕໍ່ໄປກໍຊິໄດ້ໄປຊື້ປັກໄຟແດ່ ແລ້ວກໍໄປຮັບເອົາພໍ່ເຖົ້າແດ່ພີ່ນ້ອງເອີຍເນາະ. ໄປ ວ່າກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວໆເນາະ ກໍຊື້ໄຟຊື້ຂອງຢູ່ຂອງກິນໝົດ ເອົາເຕັມຖັງເລີຍເດີ ເອົາເຕັມເລີຍ ເອົາເຕັມເລີຍເດີ ພໍ່ລຸງ ນຳແອັດຊັງເດີ. ພໍແວ່ຊື້ດອກຟອກດອກໄຟຂອງຢູ່ຂອງກິນພີ່ນ້ອງເອີຍ ຊື້ຂອງຢູ່ຂອງກິນ ນີ້ແຫຼະ ຊື້ດອກໄຟເພີ່ມ ຊື້ນ້ຳມັນອີກ ສະຫຼຸບລວມກັນວ່າຈະໝົດເທົ່າໃດກັນພີ່ນ້ອງເອີຍເນາະ. ຕອນນີ້ເຕີມນ້ຳມັນເອົາ ໂອເຄ ເອົາເຕັມເລີຍ. ຊິກຸ້ມບໍ່ຄືນໜຶ່ງນີ້ນະ? ກຸ້ມຢູ່ເນາະ ເພາະວ່າໄດ້ນັ້ນ ໂອ້ ໄດ້ສຽບຕະຫຼອດ ໂອ້ ອັນຕູ້ເຢັນ ຕູ້ຈັກອັນນັ້ນເດ້ ແມ່ນຫຍັງເກາະ ເພິ່ນເອົາຕູ້ຫຍັງເກາະ ລົງເຢັນນະ ລົງເຢັນ ເປັນຫຍັງໃສ່ລົງເຢັນ? ພໍ່ເຖົ້າຈັນຕາຍແລ້ວເດ້. ເຖົ້າຈັນຄົນບ້ານຫວາ? ແມ່ນແຫຼະ ເສຍແລ້ວ. 500,000 ດຽວນີ້ 500,000 ປາຍແລ້ວດຽວນີ້. ເຕັມແລ້ວລຸງ? ເຕັມແລ້ວບໍ່? ບໍ່ເຕັມ. ເອົາເຕັມເລີຍ. ມັນຕັດໄປຫຍັງຫວາ? 600,000 ນີ້ບໍ່ເຕັມເນາະ ເອົາຕື່ມ 100,000 ເນາະ. ເອີ. ຖືກຢູ່ 700,000 ພີ່ນ້ອງເອີຍ. ຖືກຢູ່ 700,000 ກີບພີ່ນ້ອງເນາະ. ຈັ່ງຊັ້ນພີ່ນ້ອງເນາະ ວ່າກັນຕອນຕໍ່ໄປ. ພີ່ນ້ອງ ແລ້ວເຮົາກໍໄດ້ເດີນທາງມາຮອດນີ້ແລ້ວ. ເກັບເຄື່ອງເກັບຂອງລົງ ແລ້ວກໍຕິດຈັກພີ່ນ້ອງເອີຍ ເຊັກໄຟເນາະ. ຖ້າໄມ່ເທົ່າແຜນກິນ. ອໍ ໂທ້ ນ້ຳມັນໂລ. ໂອ້ຍ ແມ່ເຖົ້າແພດເພິ່ນກໍນັ່ງເບິ່ງ ຈັດອັນນີ້ເດີ. ເສຍດາຍ ບໍ່ຢ້ານເດີ. ນ່ະ ເລີ່ມຮ້ອນອີກແລ້ວ ຢ່າເຮັດແນວນັ້ນ. ກິນຂະໜົມ. ບໍ່ຢ້ານນະແມ່ຕູ້ເດີ ຢ້ຽມລູກ. ເອົາວ່າຕົ້ມໃຫ້ມັນທຳ ຂ້ອຍກິນລວມແລ້ວກິນບໍ່ໄດ້. ຊາດວ່າໄອ້ເຟືອງ. ພີ່ນ້ອງເອີຍ ຖືວ່າອັນນັ້ນເນາະ ເຮົາຈະໄດ້ກຽມຕິດຈັກວ່າຕໍ່ດອກໄຟ ນ້ຳມັນ ນີ້. ບໍ່ ອ້າຍໄປພຸ້ນເລີຍ. ຢ່າເບິ່ງອັນ ເຈົ້າບໍ່ອັນນັ້ນເບິ່ງ ອັນໂຕຢູ່ ອັນໂຕອັນຫາໃສ່ນະ ຢ້ານມີບໍ່? ຄ່ອຍໆ ຄ່ອຍຍິນ ມີແຕ່ຢູ່ເທິງເນາະ. ຢ່າ ເຈົ້າ ເຈົ້າແລ່ນຂຶ້ນໄປເອົາກໍໄດ້ນະ. ເອົາປັກສຽບກໍຢູ່ພຸ້ນ. ບໍ່ ປັກສຽບນີ້ກໍມີເດ້. ເອົາໄປພຸ້ນ. ອ້າວ ເອົາໄປສາກໂທລະສັບ. ໂອ້ ຢ່າ ຖອດເອົາໂຕຂອງດີເຮົາເດີ ເພາະນ້ອງເຫັນມັນໃສ່ໄຟໄໝ້ນະ ພວກເຈົ້າບໍ່ຊ່າງໃສ່ ມັນໄຟຊັອດຫັ້ນນະ. ອັນໃສ່ປັກສຽບຫັ້ນນະ. ຢ່າ ຂຶ້ນໄປເອົາ ແລ້ວກໍໄປບອກອັນໃຫ້ກຳລັງໃຈນາງລີເດ້. ນ້ອງຢູ່ນີ້ຫະ ມື້ນີ້ອ້າຍຂຶ້ນມານະ ບອກໃຫ້ລາວອັດຕູ້ໄວ້. ພີ່ນ້ອງ ໄປ ພີ່ ບາດນີ້ ເອົາ ແຜນເຮົາຊິໄດ້ຍ້າຍມາໄວ້ຢູ່ພີ້ເດ້ພີ່ນ້ອງເອີຍ ໄວ້ຢູ່ອັນສາລາແມ່ຈັນດາລີເຮົາເນາະ ເພາະວ່າໂລງມັນກໍຍາວເດ້ພີ່ນ້ອງເອີຍເນາະ ໂລງສົບນະເນາະ ຍາວແລ້ວເຮົາກໍຊິໄດ້ມີຄົນມານັ່ງມາຫຼິ້ນ ອີ່ຫຍັງຕ່າງໆ ເຂດນີ້ແຫຼະພີ່ນ້ອງເອີຍ. ນີ້ ຊິໄດ້ໃສ່ຈັກນີ້ຕິດໄຟເນາະພີ່ນ້ອງເນາະ. ໄປ ຕິດຕັ້ງໄຟກ່ອນພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວກໍໄຕ່ທຸ ແປງຟອກແປງໄຟເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ພຸ້ນຈັກເຮົາກໍໄປໄວ້ພຸ້ນ ແລ້ວກໍພີ່ນ້ອງເອີຍເນາະ ໃຫ້ຄວາມສະຫວ່າງແຈ້ງກັນລະບາດນີ້. ພີ່ນ້ອງເອີຍ ລໍຖ້າ ເພິ່ນເອີ້ນຫຍັງເກາະ ໂລງເຢັນມາເນາະພີ່ນ້ອງເນາະ. ພໍໃກ້ເດ້ພີ່ນ້ອງເອີຍ ຂ້າມອຳເພີເມືອງ ເພາະເຮົາຢູ່ເຂດນອກພີ່ນ້ອງເນາະ. ຈັ່ງຊັ້ນລະພີ່ນ້ອງເນາະ. ພີ່ນ້ອງເອີຍ ຖືວ່າຕິດຕັ້ງດອກໄຟກໍຖືວ່າສຳເລັດເສັດສິ້ນກັນ ກໍມີທາງພີ່ນ້ອງເຮົາທີ່ວ່າມາສວນໝາກໂມເຮົາເນາະ ເຮັດສວນໝາກໂມຈີນ ເພິ່ນກໍມາຮອດເປັນຈຸດທີໜຶ່ງເນາະພີ່ນ້ອງເນາະ. ເພິ່ນກໍມີເງິນ 10,000 ມີເຂົ້າສານນີ້ພີ່ນ້ອງເອີຍເນາະ. ກໍຖືວ່າ ໂອ້ ໂທ້ໆ ຕອນນີ້ລໍຖ້າອັນນັ້ນກໍບໍ່ທັນມາຮອດເທື່ອເນາະ ເພິ່ນໂລງເຢັນເຮົານະ. ຈັ່ງໃດກໍຂອບອົກຂອບໃຈເນາະ ໃຫ້ທີ່ມາຮ່ວມກິນທານ ທາງອັນ ອ້າຍຫຍັງເກາະ ອ້າຍມອນ ແລ້ວກໍທາງເອື້ອຍ ເອື້ອຍວັນເນາະ ທາງອ້າຍມອນກັບເອື້ອຍວັນເດີ ພໍ່ຕູ້ຈັນເນາະ. ບັດນັ້ນຊິ ເພິ່ນເອົາເຂົ້າມາສູ່ມາຊ່ວຍ ເອົາເງິນ ເພິ່ນມາກິນມາທານນຳ ເງິນເດືອນບໍ່ທັນອອກເທື່ອເນາະ. ກໍຂໍອັນນັ້ນເດີ ໃຫ້ເພິ່ນນີ້ໄດ້ຢູ່ມີແຮງ ໃຫ້ເພິ່ນລ່ຳໃຫ້ເພິ່ນລວຍເດີ ບໍ່ໃຫ້ເພິ່ນອຶດເພິ່ນຢາກເດ້. ໃຫ້ເພິ່ນມາຮັບຈ້າງ ເພິ່ນມາຫາເງິນ ເພິ່ນກໍຍັງມາຊ່ວຍມາສູ່ເຮົາ ໃຫ້ເພິ່ນລ່ຳເພິ່ນລວຍເນາະ. ຫວັງວ່າເພິ່ນກໍຈະໄດ້ຍິນເນາະ. ຂອບອົກຂອບໃຈນຳຫຼາຍໆ. ພີ່ນ້ອງເອີຍ ພຸ້ນ ເພິ່ນມາເລົ່າໃຫ້ຟັງເນາະ ເພິ່ນກໍມາຫຼິ້ນນຳໝູ່ນຳຄູ່ເດ້ພຸ້ນນະ ເພິ່ນມາເລົ່າໃຫ້ຟັງ. ໂອ້ ພີ່ນ້ອງເອີຍ ນອນຄຽງຄູ່ຈົນຮອດມື້ພໍ່ເຖົ້າຈັນຕາຍ ພີ່ນ້ອງເອີຍ. ເພິ່ນມາຫຼິ້ນເນາະ ມາຫຼິ້ນແລ້ວເພິ່ນກໍໄປນອນພຸ້ນເດ້ ພີ່ນ້ອງເອີຍເນາະ ບ່ອນນອນ ເພິ່ນກໍນອນຖ້າກັນຢູ່ພຸ້ນແຫຼະ. ນີ້ ໂອ້ ອັນນີ້ຮັກຊົ່ວນິລັນດອນແທ້ ພີ່ນ້ອງເອີຍເນາະ ຮັກຈົນຮອດມື້ຕາຍ ເບິ່ງເດ້ ພຸ້ນ ໄປພຸ້ນແລ້ວ. ໄປນອນເຝົ້າກັນພຸ້ນ ພີ່ນ້ອງເອີຍ. ແໝ ເນາະ ອັນນີ້ຈັງເອີຍ ພີ່ນ້ອງເອີຍ. ພີ່ນ້ອງເນາະ ແລະແລ້ວຕອນນີ້ກໍຖືວ່າທາງພີ່ນ້ອງພຸ້ນເພິ່ນມາແລ້ວ ພີ່ນ້ອງເອີຍເນາະ. ອັນນີ້ພີ່ນ້ອງທາງສວນໝາກໂມເຮົາ ພີ່ນ້ອງເອີຍ ນີ້ພີ່ນ້ອງເນາະ. ໄດ້ເອົາຫຸ່ນຢາງມາ ນີ້ ເພິ່ນມາຮ່ວມກິນຮ່ວມທານກັນ ພີ່ນ້ອງເອີຍ. ຂອບອົກຂອບໃຈເດີ ມາກິນມາທານນຳພໍ່ຕູ້ຈັນເນາະ. ແນ່ ພີ່ນ້ອງເອີຍ ອັນເອື້ອຍຊື່ຫຍັງນະ? ເອື້ອຍບົວຈີນ ນີ້ເພິ່ນກໍມາກິນມາທານເນາະ ພີ່ນ້ອງເນາະ. ມີເຂົ້າສານ ມີເງິນເນາະ ເດີ ພໍ່ເຖົ້າຈັນເດີ. ຂໍໃຫ້ເບິ່ງໃຫ້ແຍງເພິ່ນເດີ ໃຫ້ຄຳມາສູ່ເພິ່ນ. ອັນນີ້ທາງເອື້ອຍຫຍັງນີ້ນະ? ເອື້ອຍຍອງ ເອື້ອຍຍອງ ເອື້ອຍຍອງເພິ່ນມາຮ່ວມກິນທານນຳເດີ ພໍ່ຕູ້ຈັນເດີເນາະ. ນີ້ພີ່ນ້ອງເອີຍ ອັນເພິ່ນຊື່ຫຍັງເມື່ອກີ້ນະ? ຊື່ຍອງ ຊື່ຍອງ ອໍ ນຳກັນເນາະ. ອັນນີ້ເດຊື່ຫຍັງ? ຊື່ແກ້ວເນາະ. ເດີ ພໍ່ຕູ້ຈັນເດີ ທາງແມ່ແກ້ວເພິ່ນເນາະ ເພິ່ນມາຮ່ວມກິນຮ່ວມທານນຳເຮົາ. ມີເຂົ້າມີເງິນເນາະ ໃຫ້ເພິ່ນຮັ່ງເພິ່ນມີເດີ ພໍ່ຕູ້ຈັນເອີຍເນາະ. ກິນເດີ ຂະໜົມເດີ ອັນຂະໜົມຢູ່ທາງ ອັນກາເຟຢູ່ທາງນັ້ນເນາະ. ເອື້ອຍນາງເນາະ ເອື້ອຍນາງເພິ່ນກໍມາຮ່ວມກິນຮ່ວມທານ. ມີເຂົ້າເນາະ ມີເງິນ. ທາງອ້າຍຫຍັງເຮົານີ້ນະ? ຕຸດ ຊື່ຕຸດເນາະ. ມາກິນມາທານນຳເດີເນາະ. ຢູ່ດີມີແຮງກັນໝົດທຸກຄົນເນາະ. ໂອ້ ພີ່ນ້ອງເອີຍເນາະ ຂອບອົກຂອບໃຈຫຼາຍ. ພີ່ນ້ອງເອີຍເນາະ ແລ້ວຕອນນີ້ກໍ ໂອ້ຍ ແຂກເຮົາກະມາຢ້ຽມມາຢາມ. ໂອ້ ສະບາຍດີ. ໂດຍ ອັນນີ້ກໍຖືວ່າລາວປານເຮົາເນາະ ພີ່ນ້ອງ ເພິ່ນກະມາ ພີ່ນ້ອງເອີຍ ມາຢ້ຽມຢາມຖາມຂ່າວ ມາໃຫ້ກຳລັງໃຈພໍ່ຕູ້ຈັນເຮົາ ພີ່ນ້ອງເອີຍເນາະ. ນ້ອງນົກໄປໃສແລ້ວ ນ້ອງນົກ? ກຳລັງຕົ້ມນ້ຳກາເຟເນາະ. ພີ່ນ້ອງເອີຍເນາະ ພີ່ນ້ອງເຮົາກໍມາເຕັມເລີຍ ພີ່ນ້ອງເອີຍເນາະ. ພຸ້ນ ທາງນັ້ນກໍໜ້າຈະແມ່ນບ້ານເຮົາເນາະ ນີ້ ບ້ານເຮົາກໍກຳລັງຈະມາແລ້ວ ເບິ່ງນີ້ນະ. ຮະ? ເຮົາລືມຈອກ ລືມຈອກ. ໂອ້ ເນາະ ອັນນັ້ນໜ້າຈະແມ່ນທາງບ້ານເຮົາບໍ? ໂອ້ ພໍ່ຕູ້ຈັນເດີ ເພິ່ນມາກິນມາທານນຳເດີເນາະ. ທາງອັນຊື່ຫຍັງເກາະ? ອ້າຍແພງ ນາງແພງ ນາງແພງເນາະ. ນາງແພງເພິ່ນກໍມາກິນນຳເນາະ. ແນ່ ເພິ່ນກໍມາຢ້ຽມມາຢາມເດ້ ພີ່ນ້ອງເອີຍ. ອັນນີ້ໜ້າຈະແມ່ນອັນນັ້ນບໍ? ນ້ອງນົກ ເບິ່ງດູ ອັນນັ້ນແມ່ນນັ້ນບໍ່ ແມ່ນຕູ້ລະບໍ່? ອໍ ທາງເຈົ້າໜ້າທີ່ເຮົາເນາະ ເພິ່ນມາຊັນະສູດເນາະ ເພາະວ່ານຳໄດ້ແຈ້ງໝົດ ພີ່ນ້ອງເອີຍເນາະ ແຈ້ງເມືອງ ແຈ້ງບ້ານ ແຈ້ງແຂວງໝົດເນາະ ໃຫ້ເພິ່ນມາຊັນະສູດ ເພາະວ່າໄດ້ເຮັດໃບຍົກຍ້າຍເດ້ ພີ່ນ້ອງເອີຍ. ນີ້ ພີ່ນ້ອງເອີຍເນາະ. ສະບາຍດີອ້າຍ ສະບາຍດີ ສະບາຍດີ. ນີ້ ເພິ່ນຢູ່ທາງນັ້ນເດີ. ອັນນີ້ຄືເຈົ້າໜ້າທີ່ເຮົາເນາະ ເພິ່ນຈະໄປຊັນະສູດເພິ່ນ. ຊື່ຫຍັງ? ອາເພິ່ງ. ໂອ້ ຂອບໃຈເດີ. ອ້າຍອາເພິ່ງເນາະ ກໍຖືວ່າ ອັນນີ້ອ້າຍອາມິງ. ໂດຍ ຂອບໃຈຫຼາຍ. ອ້າຍອາກັງ. ໂອ້ ຂອບໃຈເດີ ນີ້ ພີ່ນ້ອງເອີຍເນາະ. ເພິ່ນມາກິນມາທານນຳເດີ ພໍ່ຕູ້ຈັນເດີ. ໃຫ້ເພິ່ນລ່ຳເພິ່ນລວຍເດີ. ພີ່ນ້ອງເອີຍເນາະ ນີ້ ໂອ້ ເຕັມແລ້ວ ພີ່ນ້ອງເອີຍ. ນີ້ ເພິ່ນມາອົບອຸ່ນເດີ ພໍ່ຕູ້ຈັນເອີຍເນາະ. ເບິ່ງ ບ່າວນຳຈະຂໍອະນຸຍາດພາເພິ່ນໄປກວດເບິ່ງວ່າເລື່ອງເຈົ້າໜ້າທີ່ເນາະ ເພິ່ນກໍຊິມາຊັນະສູດສົບກ່ອນເນາະ ພີ່ນ້ອງເນາະ. ຈັ່ງຊັ້ນແຫຼະ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ແລະແລ້ວທາງເຈົ້າໜ້າທີ່ເພິ່ນກໍມາຊັນນະສູດສົບເປັນທີ່ຮຽບຮ້ອຍ ເພິ່ນກໍກຽມກັບກັນແລ້ວ ພີ່ນ້ອງເນາະ. ເພາະວ່າເຮັດວຽກຢູ່ກັບການຈັດຕັ້ງ ພີ່ນ້ອງເອີຍເນາະ ກໍຄືບ່າວບຸນນຳຕ້ອງໄດ້ແຈ້ງທຸກໜ່ວຍງານທີ່ຮັບຜິດຊອບ. ມາມື້ກີ້ນີ້ກໍຈະມີສາທາລະນະສຸກ ຈະມີແພດຫັ້ນລະ ແລ້ວກໍມີເຈົ້າໜ້າທີ່ຕຳຫຼວດ ຈະມີ ເພິ່ນເອີ້ນຍຸຕິທຳເນາະ ມານຳ ພີ່ນ້ອງເອີຍ ມາກວດມາກາເບິ່ງວ່າພວກເຮົາເປັນຈັ່ງໃດນະ ພີ່ນ້ອງເນາະ ເພື່ອຕາມລະບຽບຫຼັກການນະ ພີ່ນ້ອງເນາະ. ກໍຖືວ່າທາງພໍ່ເຖົ້າຈັນເຮົາກໍເພື່ອບໍ່ທັນໃສ່ໂລງເນາະ ເພາະວ່າເຂົາກຳລັງມາພີ່ນ້ອງເອີຍເນາະ ໂທປະສານລະ ໂອ້ ໃກ້ເດ້ພີ່ນ້ອງເອີຍເນາະ. ຕອນນີ້ທາງພີ່ນ້ອງເຮົາກໍມາຢ້ຽມມາຢາມເນາະ ທາງ ໂອ້ ເຖົ້າແກ່ຈີນເຮົາກໍມາຢ້ຽມຢາມຖາມຂ່າວ ມາຫຼິ້ນນຳເນາະ ເພິ່ນກໍກັບລະ ພີ່ນ້ອງເອີຍ. ພຸ້ນ ອັນນັ້ນໜ້າຈະແມ່ນທາງບ້ານໂພນທອງເຮົາເນາະ ພີ່ນ້ອງເນາະ ທາງບ້ານໂພນທອງເຮົາເພິ່ນກໍໜ້າຈະເດີນທາງມາລະ. ໂອ້ ຕອນນີ້ກໍມີຄົນມາອົບອຸ່ນຢ່າງໜັກໜາເລີຍພີ່ນ້ອງເນາະ ກໍດີໃຈພີ່ນ້ອງເອີຍ. ໜ້າຈະແມ່ນບໍ່ ເບິ່ງທາງ ໜ້າຈະແມ່ນ ໄກໜ້າເດີ ໜ້າຈະແມ່ນແລ້ວເນາະ ທາງພີ່ນ້ອງທາງບ້ານນາໂພນທອງເຮົາ. ນີ້ ມາຮອດມາເຖິງກັນລະພີ່ນ້ອງເອີຍ. ໂອ້ ມາຮອດແລ້ວເນາະ. ອ້າຍເພິ່ນມາບໍ່? ອໍ ເພິ່ນມາຫັ້ນ. ພີ່ນ້ອງເອີຍ ອັນນີ້ກໍຄືທາງອຳນາດການຈັດຕັ້ງບ້ານເນາະ ແລ້ວກໍເຖົ້າແກ່ໃນໂຮມເຮົາພີ່ນ້ອງເອີຍ. ວ່າກັນຈັ່ງຊັ້ນພີ່ນ້ອງເນາະ ວ່າກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຖືວ່າຕອນນີ້ກໍຖືວ່າແຂກເຮົາກໍກຳລັງຍັບໆຊ່ວຍໆກັນເຂົ້າມາເລື້ອຍໆ ພີ່ນ້ອງເອີຍເນາະ. ສ່ວນໂຮງເຢັນນັ້ນກໍຄືວ່ານັ້ນມາຮອດແທ້ພີ່ນ້ອງເອີຍ. ເສັ້ນທາງມັນກໍໄກເນາະພີ່ນ້ອງເນາະ ຄົນລະອຳເພີກັນ. ແຕ່ກໍດີໃຈເນາະທີ່ວ່າມີທາງແຕ່ລະໜ່ວຍງານມາໃຫ້ຄວາມອົບອຸ່ນເນາະ. ແລ້ວກໍ ໂອ້ ພີ່ນ້ອງເອີຍ ທາງພໍ່ໂທນຄົນຂຸນເຂົາເພິ່ນກໍເປັນຫ່ວງ ເພິ່ນກໍໂທມາແຕ່ທາງຝັ່ງປະເທດໄທເນາະ ເພາະວ່າຈະໄດ້ໄປເອົາເສື້ອຜ້າທີ່ເພິ່ນບໍລິຈາກຊ່ວຍບ່າວບຸນນຳ ໃຫ້ເປັນສະພານບຸນໃນການໄປແຈກຊ່ວຍພີ່ນ້ອງທາງພາກເໜືອພີ່ນ້ອງເອີຍເນາະ. ຂໍໃຫ້ເສັດງານກ່ອນເນາະ. ຂອບຄຸນຫຼາຍໆເດີ. ພີ່ນ້ອງເອີຍເນາະ ລໍພົບກັນຕອນຕໍ່ໄປເດີເນາະ. ພີ່ນ້ອງເອີຍ ແລ້ວໆເນາະ ກໍຖືວ່າໂລງເຮົາກໍ ເບິ່ງເດີ ເອົາມາທາງນີ້ກໍໄດ້ລະຕິເບາະ. ໂລງເຢັນເຮົາກໍມາແລ້ວພີ່ນ້ອງເອີຍເນາະ. ເອົາຖ່າຍເຂົ້າມາໄດ້ບໍ່? ເອົາຖ່າຍເຂົ້າມາ ເອົາ ນ້ອງ ອັນຍົກລົດອອກໄດ້. ເອົາຖ່າຍເຂົ້າມາເລີຍ. ມັນຊິໄດ້ຫ້າມໄກ ເອົາບໍ່? ເຮົາຫາໄປພຸ້ນກ່ອນນີ້. ນີ້ ໃຊ່ບໍ່? ສົບຢູ່ໃສບໍ່? ນີ້ ສົບຢູ່ພຸ້ນ. ນີ້ ນີ້ ໂດຍ ເຮົາຊິຍ່ອງໄວ້ນີ້. ເອົາມານີ້ເນາະ. ໄດ້ ໄດ້ຢູ່ ໄດ້ຢູ່ນີ້ ຍ່າງໄດ້ຢູ່ເນາະ. ເອົາຖ່າຍເຂົ້າ ເອົາ ຖ່າຍເຂົ້າ ເອົາຖ່າຍເຂົ້າ ເອົາຖ່າຍເຂົ້າເລີຍ. ເອົາ ອັນນີ້ຂອງຜູ້ໃດຕົກນີ້? ອັນນີ້ຂອງຜູ້ໃດ? ອໍ ເອົາຂ້າງກ່ອນເດີ. ໂອ້ຍ ພໍ່ຕູ້ຈັນເອີຍ ຮະ ລົງກໍມາຮອດມາເຖິງແລ້ວ. ເອົາ ເພິ່ນລົງຂ້າງເນາະພີ່ນ້ອງເນາະ. ຕອນນີ້ຖອຍເນາະ. ອັນນີ້ມັນຂອງຜູ້ໃດວະນີ້ນະ? ຂອງໃຜເນຍ? ເຫັນເຫ່ຍ ຈັກເຫັນເຫ່ຍຢູ່ນີ້ນີ້ ເຫັນ ຢູ່ລົດລາວຕິ ຈັກເຫັນເຫ່ຍຢູ່ນີ້ ແມ່ນແທ້ ເນາະ. ໂດຍ ໂດຍ ເຂົ້າຮຽມແມ່ອຳ ໂດຍ ເຂົ້າຮຽມ ເຂົ້າຮຽມ ຕົງກີແກແມ່ອຳ ໂດຍ ໂດຍ ໂດຍ. ຫ້ອງນ້ຳບໍ່ມີ ບໍ່ມີໄຟ. ພີ່ນ້ອງເອີຍເນາະ ເພິ່ນມາຫຼິ້ນນຳ. ຖອຍອີກເລີຍ. ເວດລະນຶກ ໂດຍ ເຂົ້າຮຽມເອີມ ເຂົ້າຮຽມ. ໂດຍ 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 ປຶ້ມກີ້ໄກ ໄກຮັບເຕີມອຳ. ໂດຍ ຕົ້ນບວດ ຕົ້ນບວດນ້ອງຢັດນະ. ໂດຍ ໂດຍ ພີ່ນ້ອງເອີຍ ສາຍຈັກໂມງ? 4 ໂມງ. 4 ໂມງ. ໂດຍ. ໜັກເຕີບກໍເນາະ. ບໍ່ໜັກ ບໍ່ໜັກ. ສີ່ຄົນແຮະ. ອໍ ໂດຍ. ຕິກະຕໍ່. ບໍ່ຫ້າມເລີຍ ຢູ່ບໍ່ໄດ້ ບໍ່ພຽງເລີຍ. ເທີ ນີ້ນ້ອງເນາະ. ໄຟເຮົາຊິແພ້ບໍ່ນໍ? ບໍ່ກິນແຮງຕິ ໄຟນີ້? ໄຟ 220 ນີ້ 220 ນີ້ ຄືກັນ ໄຟອອກ 220 ແຕ່ບັນຫາ ເດີ ຊ່ວຍກັນເດີ ເບິ່ງອ້າຍເຟືອງ. ເດີ ຫາຄວາມຊ່ວຍເຫຼືອແດ່ເດີ. ໂອ້ ອີ່ພໍ່ກໍມາເນາະ ຂອບໃຈຫຼາຍພໍ່. ອັນນີ້ຄືອັນພໍ່ຂອງອັນສ່ຽວບ່າວບຸນນຳ ພີ່ນ້ອງເອີຍ. ລາຍໄດ້ກ່ອນ. ອອກບຸນນະ ອອກບຸນນະ ນັກໄດ້ຊິແຫຼະ. ກະໂຕ ຄອຍເດີ. ມັນເອົາຂຶ້ນເທິງນີ້ເລີຍ ໂດຍ. ແມ່ນແຫຼະ ເຕັມບາດມືໂຫ. ໄດ້ລະຕິບໍ? ດີລົງ ເອົາໄວ້ເທິງກາງເລີຍບໍ? ບັດນີ້ປຶ້ມກີ້ເດ້ ເດືອງມືຕ່ຳຕະກີ້. ເອົາດິນເລີຍ ບັດເຂົາເອົາໂຕະມາສົ່ງເລີຍ ໂຕະນັ້ນໂຕະ ໄດ້ ໄດ້. ໂອ້ຍ ແມ່ຍິງນີ້ຮູ້ແຕ່ແຕກເນາະ ລະບໍ່ທັນຮຽນຫາ ແຕ່ແລກ. ບໍ່ ໃສ່ເສື້ອເລີຍ ອາຈານບໍ່ໃຫ້ໃສ່ ມັນບໍ່ຫ້າມ ເອົາເສື້ອມາອີກເລີຍ ຫ້າມເອົາເສື້ອມາໃສ່ ບໍ່ຍົກອີກ ຕູດໄວ້ຫວາ ໄປງ່າຍກວ່າ ເອົາໄປໃສ່ ໂອ້ ມັນໄວ ໄວ ມັນພໍ ໂອ້ຍ ໂອ້ຍ ພີ່ນ້ອງເອີຍເນາະ ມາ ມາ ບໍ່ເຟືອງ ມາ ເອົາຕົວນີ້ໃສ່ຫາງ່າຍ ບູດລອງນຳແມ່ ໄປ ມັນເຮັດໃຫ້ມັນເຮັດຕາແຄມຊັ້ນ ມາ ອອກມາຊ່ອຍໆ ກິນ ໄດ້ ພາເບິ່ງ ຢ່າ ອັນຜ້າເສື່ອມີຕື່ມແຜ່ນໜຶ່ງບໍ່? ເອົາຜ້າເສື່ອຫ້ອງໄປເບິ່ງ ຢູ່ເທິງຫັ້ນ ນ້ອງ ນ້ອງ ຜ້າເສື່ອບັກໄລ່ມີບໍ່? ເອົາຜ້າເສື່ອບັກໄລ່ມາໄປ ບໍ່ມີຕິ ມັນເອົາໄປໃສ່ເສື່ອບັກໄລ່ ເສື່ອລາວນອນນີ້ ເສື່ອ ບັກໄລ່ເຂົ້າໄປພຸ້ນສອງຄືນພຸ້ນນະ ເບິ່ງ ຊັ້ນໄປເອົາຢູ່ເຮືອນພໍ່ຄູນໄປ ເພາະມັນມີສອງພື້ນ. ໄປ ນີ້ບໍ່ໄດ້ໃສ່ໄຟຊ້ຳ. ເອົາມາໃສ່ນີ້. ພໍ່ຕູ້ຈັນເອີຍ ໄປ. ນີ້ ເອົາ ອັນ ແມ່ນລະ ອັນນີ້ຢູ່ນີ້ ພາດປັກຢູ່ນີ້ກໍມີກໍ. ນີ້ ແມ່ນເບິດ ເອົາເລີຍ ມາ ເອົາພາດມາ. ໄຟຊິພໍບໍ່ ຄືນ້ຳ ກໍວ່ານີ້ແຫຼະ ລອງສຽບເບິ່ງ. ນີ້ອັນ ເຈົ້າອັນ ໄຟບໍ່ດຶງໄວ້ນັ້ນນະ. ບໍ່ມີ ໄຟບໍ່ດຶງເລີຍໃຫ້ໄດ້ ໂຕນີ້ມັນໄຟ 220 ເດ້ກິນ. ແລ້ວອັນນີ້ກໍ 220 ໄຟ. ລອງເບິ່ງ ຄັນບໍ່ໄດ້ເຮົາໄປເອົາຈັກຢູ່ເທິງຫັ້ນ. ຢູ່ເທິງມີໜ່ວຍໜຶ່ງ ບໍ່ ໄຕ່ຄົນອັນເອົາຊັ້ນນະ. ສຽບນີ້ຫົວໜຶ່ງ ແລ້ວກໍສຽບມັນໄປຫົວໜຶ່ງ. ທົດລອງສຽບເບິ່ງເນາະ ຄັນວ່າບໍ່ໄດ້ແລ້ວຈຶ່ງໄປປ່ຽນເອົາ. ມັນຄັກແທ້ບໍ່ດຶງບໍ່ແບ່ງແທ້ ໂລະໄປ ເນາະ ໜ້ອຍກໍໄດ້. ໂທ້ ເຮົານີ້ກໍຍ້າຍນອນເຝົ້າຢູ່ ນອນເຝົ້ານີ້ເລີຍ ແມ່ນແພດອັນນີ້. ບໍ່ຢ້ານລະບັດນີ້ນະ ເດີ ບໍ່ຢ້ານເດີ ມັນໄປດີລະ. ມັນສາດເດ້ພີ່ນ້ອງເອີຍ. ຜ້າຫົ່ມລະບັດນັ້ນລາວ ອັນນັ້ນ ຜ້າອັດຫັ້ນ ໂຕລ່າງລຸ່ມນະ ລ່າງໂຕລຸ່ມນະ ເພາະວ່າເພິ່ນໄປໃສ່ອັນນັ້ນ ໝອນເພິ່ນກໍເອົາໄປນຳເລີຍເນາະ ໝອນນັ້ນໃສ່ໜ້າເລີຍ. ເອົາຂຶ້ນຕິ ໂດຍ ເອົາຂຶ້ນເລີຍເດີພໍ່ຕູ້ເອີຍ ໄປພັກຜ່ອນຢູ່ໂລງກ່ອນ. ມັນກໍບໍ່ໜັກ ບໍ່ໜັກ ແຂງແລ້ວເນາະ. ໂອ້ ຂໍໂທດ ຂໍໂທດພໍ່ຕູ້ເອີຍ. ດີແມ່ ເຈັບເຕີບເລີຍເນາະ. ບໍ່ຢາກກັບຕຸບ ໆ ບໍ່ຢາກໄປ. ເສື້ອເອົາໄປເລີຍ. ອໍ ເຈັບເຕີບກວ່າເດີມກີ້ເດີ. ຂໍໂທດ ຂໍໂທດເດີພໍ່ຕູ້ເດີ. ຄົນເກັ່ງເນາະ. ຕອນເຮົາມາທຳອິດຍັງອ່ອນເນາະ. ອາກາດເຢັນໂຕນີ້ ຍັງໄດ້ແຂງແລ້ວພີ່ນ້ອງເອີຍເນາະ. ໂທ້ ບາດນີ້ ໄຟນີ້ເດີ ຊິພໍຫຼືບໍ່ພໍ? ບໍ່ມີເສື້ອໄດ້ແຍ່ກໍ ໄປເສື້ອກໍແລ້ວແຕ່ເອົາ. ພໍ່ຕູ້ເອີຍ ເຈົ້າເອົາຜ້າຂາວປົກກ່ອນ. ໄອ້ເຟືອງ ສະແດງວ່າຕອນເຮົາມານີ້ມາເມີເນາະ ຈະຂັດເມີເນາະ ຍັງອ່ອນ ເຮົາຍັງເບັດນຸ່ງຄາໄດ້ ອັນນີ້ແຂງໝົດແລ້ວບໍ່? ນ້ອງເອີຍ ຂັດກືບ ໄປບັດນີ້ ໜ້າແຕ່ໄຟເຮົາເດີເນາະ. ໄຟເຮົາຊິພໍບໍ່ນີ້ເນາະ? ຍັງຕິດຢູ່ ຕິດດອກໄຟດອກຫຍາບດີ. ບໍ່ ກໍຍັງວ່າເຮົາໃສ່ນີ້. ກຳລັງປະດັບ ເຄື່ອງມັນເດ້ ເຄື່ອງລາວເດ້ ເຄື່ອງເຫາະມາ ເຄື່ອງລາວມັນຈັ່ງເຫາະເອົາ ຊິເຫາະມາໝົດແຫຼະ ເກືອບມັນຍັງເຫາະມາໝົດແຫຼະເນາະ. ຖ້າຫາກວ່າບໍ່ພໍ ໄຟບໍ່ພໍ ເຮົາຊິຂຶ້ນໄປເອົາໄຟເທິງພຸ້ນ. ແມ່ນ ແມ່ນ ແມ່ນ. ລົງປິດນີ້ ນີ້ ພີ່ນ້ອງເອີຍເນາະ ນ້ອງໆເພິ່ນກໍມາອົບອຸ່ນ. ພີ່ນ້ອງ ແລ້ວໆກໍຖືວ່າໄດ້ປ່ຽນໄຟ ພີ່ນ້ອງເອີຍ ເອົາໄຟໂຕທາງເທິງຫັ້ນລົງມາເນາະ ໄຟໂຕນີ້ຖືວ່າ ນີ້ພີ່ນ້ອງເອີຍ ພີ່ນ້ອງເອີຍເນາະ ແລ້ວໆກໍຖືວ່າສຳເລັດກັນໄປ ພໍ່ຕູ້ຈັນເອີຍເນາະ ຂໍໃຫ້ເບິ່ງແຍງເດີ ບໍ່ຄິດບໍ່ຫຍັງລະ ຮອດໂມງຮອດຍາມເຮົາລະເນາະ ລູກຫຼານກໍເຕັມທີ່ແລ້ວມື້ນີ້ ເພິ່ນເຈັບແອວເລີຍຍົກຈັກລົງມານະແມ່ ຖືວ່າຈັ່ງຊັ້ນລະພີ່ນ້ອງເນາະ ຖືວ່າຄລິບນີ້ກໍຖືວ່າກ່ອນຊິຈົບຄລິບນີ້ພີ່ນ້ອງເອີຍເນາະ ກໍຖືວ່າມີທາງເອື້ອຍແກ້ວ ເອື້ອຍກ້ຽງ ພີ່ນ້ອງເອີຍເນາະ ນີ້ ເອື້ອຍກ້ຽງເດີ ພໍ່ຕູ້ຈັນເດີ ນີ້ ເອື້ອຍກ້ຽງເດີ ນີ້ ເພິ່ນກິນ ຮ່ວມກິນທານນຳ 500,000 ກີບເດີເນາະ ທາງເອື້ອຍກ້ຽງເດີນີ້ ຂໍໃຫ້ເພິ່ນລ່ຳເພິ່ນລວຍ ຖືວ່າແນວນັ້ນແຫຼະພີ່ນ້ອງເນາະ ນີ້ ໂຕະຕັ່ງກໍມາຮອດມາເຖິງກັນໝົດລະ ເປັນວຽກຂະໜາດພີ່ນ້ອງເອີຍ ແລ້ວກໍສູ້ເນາະ ນີ້ ມີຈຸອ້າຍນ້ອງເພິ່ນກໍມາອົບອຸ່ນ ນີ້ ມາຫຼິ້ນໄພ້ຫຼິ້ນຫຍັງຕ່າງ ອົບອຸ່ນງານຂອງພວກເຮົາເນາະ ເດີ ພໍ່ຕູ້ຈັນເບິ່ງແຍງເພິ່ນແດ່ເດີ ນັ້ນແຫຼະເນາະ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.